ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວທ້ອງຖິ່ນຈາກສະຖານີໂທລະພາບແຂວງຈຳປາສັກ. ເຊິ່ງພວກເຮົາມີຫຼາຍຂ່າວທີ່ໜ້າສົນໃຈຈະມານຳສະເໜີຕໍ່ບັນດາທ່ານ. ມາເລີ່ມກັນທີ່ ການນຳແຂວງຈຳປາສັກເຂົ້າອວຍພອນທ່ານ ຄຳໄຕ ສີພັນດອນ ອະດີດການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 42 ປີ. ໃນວັນທີ 2 ທັນວາ 2017 ນີ້, ການນຳຂັ້ນສູງຂອງແຂວງຈຳປາສັກ ນຳໂດຍທ່ານປະລິນຍາເອກ ບຸນທອງ ດີວິໄຊ ເລຂາພັກແຂວງ ເຈົ້າແຂວງຈຳປາສັກ ພ້ອມດ້ວຍຄະນະປະຈຳພັກແຂວງຈຳປາສັກ ໄດ້ເດີນທາງເຂົ້າອວຍພອນທ່ານ ຄຳໄຕ ສີພັນດອນ ອະດີດປະທານພັກ, ອະດີດປະທານປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ບ້ານພັກຂອງທ່ານເມືອງປາກຊ່ອງ. ເຊິ່ງໃນການເດີນທາງໄປໃນຄັ້ງນີ້ແມ່ນເພື່ອອວຍພອນແກ່ອະດີດພະນັກງານການນຳ, ພະນັກງານຂັ້ນສູງສຸດຂອງ ສປປ ລາວ ໃນໂອກາດວັນຊາດທີ 2 ທັນວາ ຄົບຮອບ 42 ປີ ຄືວັນທີ 2 ທັນວາ ປີ 1975 ຫາ 2 ທັນວາ ປີ 2017 ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ໃນໂອກາດນີ້, ທ່ານປະລິນຍາເອກ ບຸນທອງ ດີວິໄຊ ເຈົ້າແຂວງຈຳປາສັກ ກໍໄດ້ນຳເອົາກະຕ່າດອກໄມ້ ພ້ອມດ້ວຍຄຳອວຍພອນໃຫ້ແກ່ທ່ານ ຄຳໄຕ ສີພັນດອນ ອະດີດປະທານພັກ, ອະດີດປະທານປະເທດ, ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີພະລານາໄມສົມບູນ, ເປັນຮົ່ມໂພຮົ່ມໄຊ, ເປັນກຳລັງສະໜັບສະໜູນໃນການສ້າງສາພັດທະນາປະເທດຊາດໃຫ້ຈະເລີນສີວິໄລ. ອີກຢ່າງໜຶ່ງກໍໄດ້ສະແດງເຖິງຄວາມກະຕັນຍູຮູ້ບຸນຄຸນແກ່ອະດີດການນຳຂັ້ນສູງຂອງ ສປປ ລາວ ທີ່ມີຜົນງານໃນການຕໍ່ສູ້ ແລະ ກອບກູ້ປະເທດຊາດ ສະໄໝຕໍ່ສູ້ກັບຈັກກະພັດຜູ້ຮຸກຮານໃນສະໄໝກ່ອນ ຄືສະໄໝການພັດທະນາ ແລະ ເປັນການສະແດງເຖິງຄວາມຮັກ, ຄວາມຫ່ວງໃຍຕໍ່ຜູ້ທີ່ມີບຸນຄຸນຕໍ່ປະເທດຊາດ ແລະ ເປັນການຈາລຶກຄຸນງາມຄວາມດີຂອງທ່ານ.